ສະບາຍດີທຸກຄົນ, ກັບມາພົບກັນອີກແລ້ວເນາະ. ເຊິ່ງມື້ນີ້ກໍຈະພາທຸກຄົນໄປຮຽນຄຳສັບພາສາຈີນຄືເກົ່າ. ຄືມື້ນີ້ເຮົາຈະຮຽນຄຳ 626 ຫາຄຳທີ 650 ເນາະ. ຖ້າວ່າເພື່ອນໆ ຫຼືວ່ານ້ອງໆ ມັກວິດີໂອການຮຽນພາສາຈີນ ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈ. ຍິ່ງໄປກວ່ານັ້ນ ຂໍຄົນລະໜຶ່ງຄອມເມັນເດີ້ເນາະ ເພື່ອເປັນກຳລັງໃຈໃຫ້ເຮົາຊື່ເດີ້. ໂອເຄ ຖ້າພ້ອມກັນແລ້ວ ພວກເຮົາໄປຮຽນກັນເລີຍ. ເອົາມາເບິ່ງ 第626 地铁站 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 ສະຖານີລົດໄຟໃຕ້ດິນ 地铁站. ຄຳຕໍ່ໄປ 点头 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 ພະຍັກຫົວ ຫຼືວ່າເຮົາເວົ້າພາສາເວົ້າງ່າຍໆ ກໍຄືຂະຍັບຫົວ 点头. ຄຳຕໍ່ໄປ 店 店 店 ຮ້ານ ຮ້ານຄ້າ 店. ເອົາ ຄຳຕໍ່ໄປ 掉 掉 ເສຍ ຕົກ 掉. ເອົາ ຄຳຕໍ່ໄປ 东北 东北 ທິດຕາເວັນອອກສຽງເໜືອເນາະ 东北 ທິດຕາເວັນອອກສຽງເໜືອ. ຄຳຕໍ່ໄປ 东方 东方 ທິດຕາເວັນອອກ 东方. ຄຳຕໍ່ໄປ 东南 东南 ທິດຕາເວັນອອກສຽງໃຕ້ 东南. ຕໍ່ໄປ 冬天 冬天 ລະດູໜາວ 冬天. ຕໍ່ໄປ 懂 懂 ເຂົ້າໃຈ 懂. ຕໍ່ໄປ 懂得 懂得 ຮູ້ຈັກ ຫຼືວ່າເຂົ້າໃຈເປັນ ຫຼືວ່າເຂົ້າໃຈໄດ້ 懂得. ຕໍ່ໄປ 动物 动物 ສັດ 动物. ຕໍ່ໄປ 动物园 动物园 ສວນສັດ 动物园. ຕໍ່ໄປ 读音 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 ການອອກສຽງ 读音. ຕໍ່ໄປ 度 度 ອົງສາ ລະດັບ ຄັ້ງ 度. ຕໍ່ໄປ 短 短 ສັ້ນ 短. ຕໍ່ໄປ 短信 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 ຂໍ້ຄວາມ 短信. ຕໍ່ໄປ 段 段 ຊ່ວງ ຕອນ ຫຼືວ່າຂັ້ນ 段. ຕໍ່ໄປ 队 队 ທີມ ກຸ່ມ 队. ຕໍ່ໄປ 队长 队长 ຫົວໜ້າທີມ 队长. ຕໍ່ໄປ 对 对 ຕໍ່ ກັບ ຖືກ 对. ຕໍ່ໄປ 对话 对话 ບົດສົນທະນາ ສົນທະນາ 对话. ຕໍ່ໄປ 对面 对面 ກົງກັນຂ້າມ 对面. ຕໍ່ໄປ 多 多 ຫຼາຍ. ຕໍ່ໄປ 多久 多久 ດົນປານໃດ ຫຼືວ່າດົນເທົ່າໃດ 多久. ຕໍ່ໄປ 多么 多么ຫຼາຍປານໃດ? 多吗? ໂອເຄ ແລະນີ້ກໍແມ່ນ 25 ຄຳສັບ ຕັ້ງແຕ່ຄຳທີ 626 ຫາຄຳທີ 650 ເນາະ. ຖ້າວ່າມີຄຳສັບໃດທີ່ວ່າແປບໍ່ຖືກຕ້ອງ ຫຼືວ່ານ້ອງໃດທີ່ຢາກຮູ້ກ່ຽວກັບຄຳໃດ ສາມາດຄອມເມັນມາໄດ້ເນາະ. ແລ້ວຖ້າຄຳໃດທີ່ແປບໍ່ຖືກຕ້ອງກໍຊ່ວຍຄອມເມັນມາໄດ້ເນາະ ເພາະວ່າເລົາຊື່ກໍເຮັດໄປບໍ່ໄດ້ກົດຂຶ້ນວ່າມັນຖືກແລ້ວບໍ່ເນາະ. ໂອເຄ ແລ້ວມື້ນີ້ເຮົາຮຽນສ່ຳນີ້ກ່ອນ ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. 好的，我们今天学到这，大家，我们下次见。